ຫົດຕັ້ງແຕ່ເຊົ້າຈົນແລງຍັງບໍ່ທັນແລ້ວຢູ່. ທຸກຄົນເຊື່ອບໍ່ວ່າອາຊີບກະເສດເປັນອາຊີບທີ່ເມື່ອຍ, ທັງຕາກແດດຕາກຝົນກວ່າຊິໄດ້ຮັບດອກຮັບຜົນເນາະ ແລະກໍເປັນອາຊີບໜຶ່ງທີ່ວ່າໄວລຸ້ນຫຼາຍໆຄົນແນມຂ້າມເນາະ ແລະກໍບໍ່ຢາກເຮັດ. ເຊິ່ງວ່າແຕກຕ່າງຈາກເຮົາເນາະ ເລືອກທີ່ຈະອອກຈາກອາຊີບພະນັກງານ ເພື່ອວ່າມາເຮັດສວນ ມາເຮັດກະເສດເນາະ. ແລະຕົ້ນໄມ້ທີ່ຂ້ອຍເລືອກເອົາມາປູກທຳອິດນີ້ແມ່ນຕົ້ນໝາກເງາະເນາະທຸກຄົນ. ຕອນເອົາມາປູກທຳອິດກໍລັງເລແດ່ ຢ້ານມັນຕາຍກໍປານນັ້ນ ແລະກໍບໍ່ມີຄວາມຮູ້ແດ່ກໍປານນັ້ນເນາະ. ກໍຄ່ອຍສຶກສາເຮັດໄປເທື່ອລະໜ້ອຍເທື່ອລະໜ້ອຍ ຮຽນຮູ້ໄປນຳ ເຮັດໄປນຳ ລອງຜິດລອງຖືກໄປນຳທຸກຄົນ. ຈັ່ງວ່າເຫັນໃຫຍ່ຂຶ້ນມາສ່ຳທຸກຄົນເຫັນນີ້ລະ. ຕອນນີ້ເຮົາກຳລັງຫົດນ້ຳໂດຍການທີ່ວ່າເອົາລົດໄຖແກ່ນ້ຳມາຫົດເທື່ອລະຕົ້ນເອົາ ເພາະວ່າເຮົາຍັງບໍ່ມີງົບທີ່ຈະມາຊື້ທໍ່ ແລ້ວກະບໍ່ມີງົບທີ່ຈະມາແລ່ນລະບົບນ້ຳເນາະທຸກຄົນ. ຕອນນີ້ກໍເລີຍວ່າໃຊ້ແຮງງານຕົວເອງຂົນນ້ຳມາຫົດເທື່ອລະຕົ້ນເອົາກ່ອນ.